ໂອ້ ກໍສະບາຍດີທຸກຄົນ ສະບາຍດີ ບໍ່ໄດ້ພໍ້ກັນດົນແລ້ວເນາະ ດົນແລ້ວທີ່ບໍ່ໄດ້ເຮັດຄລິບຍາວແບບນີ້. ມື້ນີ້ມາ ກ້ອງກໍບໍ່ແຈ້ງເນາະ ກ້ອງໜ້າຈໍແຕກ ກໍພໍດີແຕກ ມາຜ່ານໜ່ວຍອັນກ້ອງເລີຍເນາະ. ມື້ນີ້ເນາະ ກໍຢູ່ສວນ ມາໃສ່ປຸຍຢາງ ເປັນມື້ທີສອງທີສາມແລ້ວເນາະ ໃກ້ຈະສຳເລັດແລ້ວລະ. ເມື່ອຍກໍເລີຍຂ້າມໄປເກັບບັກໂມຢູ່ສວນອີກໜຶ່ງເນາະ ຢູ່ສວນໜຶ່ງ ເກັບບັກໂມ ບັກແຕງເນາະ ເອົາພໍກິນພີ່ນ້ອງເອີຍ ກຽມໄວ້ຂາຍເນາະ. ຖ້າຜູ້ໃດສົນໃຈເນາະ ຢາກໄດ້ບັກແຕງໂມໄປຂາຍເນາະ ຢູ່ແຖວເມືອງໄຊບູລີ ແຖວເຊໂນນີ້ເນາະ ມາຮັບໄດ້ເນາະ ຢູ່ບ້ານແກ້ງແຮດເດີ. ດຽວຊິພາໃຫ້ເບິ່ງເນາະ ຕອນນີ້ເຮົາລືມມີດເນາະ ເຮົາຊິໃຊ້ບ່ວງເລີຍ. ໂອ້ ແຕກຄັກແທ້ ເບິ່ງ ໂອ້ ໂອ້ ນີ້ໝາກໂມສົດໆເນາະ ປອດສານພິດແນ່ນອນ ບໍ່ໄດ້ໃສ່ປຸຍເນາະ. ປູກໃສ່ສວນອ້ອຍເກົ່າ ສວນອ້ອຍທີ່ຖືກພັກດິນເນາະ. ນີ້ ໂອ້ຍ ຫິວແຮງ ເກັບກິນກ່ອນ. ກຳລັງຊິສຸກ ຍັງບໍ່ສຸກຄັກເນາະໂຕນີ້ ເພາະວ່າຊ່ຳນີ້ກໍພໍດີເອົາໄປຂາຍເນາະ ເພາະວ່າເຮົາໃຊ້ເວລາຂາຍຫຼາຍມື້ ແລ້ວກໍມັນກໍຊິສຸກເອງມັນເນາະ. ກໍເຊີນວ່າຊິສຸກກວ່ານີ້ແຮງຊິຫວານ ຫວານ. ຊີມໝາກແຕງບາດ ໝາກແຕງນີ້ກໍເປັນໝາກແຕງທີ່ຫຼົ່ນຂວັ້ນ ທີ່ຫຼົ່ນອອກຈາກເຄືອມັນເອງເນາະ ກໍເລີຍວ່າປິດ ກໍເລີຍເກັບເອົາເລີຍຊະ. ສຸກແນ່ນອນເນາະ ໝາກແຕງນີ້ມັນຊິຫອມເດ້ທຸກຄົນ ຫອມແລ້ວກໍຫວານ ເພາະໝາກໂມແລ້ວມັນຊິບໍ່ຫອມເດ້ເນາະ ມີແຕ່ຫວານຢ່າງດຽວ. ໂອ້ ດຽວຊິຄວ້າໃຫ້ທຸກຄົນເບິ່ງນີ້. ໂອ້ ຄັກແທ້ວະ ໂທ້ ຫອມ ຫອມ ຫອມ. ດຽວເອົາໃນອອກກ່ອນ ໃນມັນກໍສາມາດເອົາໄວ້ປູກໄດ້ເນາະ ເອົາໄວ້ປູກ ຕາກແຫ້ງກ່ອນເນາະ ເອົາໄວ້ປູກເດ້. ດຽວມາຊີມນຳກັນເນາະບາດ. ໂອ້ ພໍດີ ພໍດີ ບໍ່ເປື່ອຍຄັກ ຖ້າເປື່ອຍຫຼາຍກໍບໍ່ແຊບເນາະ ຊ່ຳນີ້ ໂອເຄ. ໂອ້ໂຫ ໂອ້ໂຫ ແຊບເລີຍ. ມັນຊິຫອມໆ ຫວານໆ ເນາະ ສະຕາຍໝາກ ເສຍດາຍຢ່າງດຽວບໍ່ມັນ ສະຕາຍໝາກອາໂວຄາໂດ. ເອົ້າ ເປັນປ່ຽງ ເປັນປ່ຽງເລີຍ. ສຳລັບຜູ້ໃດຢາກເດີ ມາແວ່ໄດ້ພີ່ນ້ອງເອີຍ ຍາມນີ້ບໍ່ອຶດ ຢູ່ບ້ານຂ້ອຍ ໝາກໂມໝາກແຕງບໍ່ອຶດ ຍາມນີ້ມາແວ່ໄດ້ເດີ. ດຽວກິນໂຕທີສອງ ໄວ້ ໄມ່ມາ. ໃຈມັນນີ້ກໍແຊບ ຜູ້ເຖົ້າມັກກິນເດ້ ຫວານ. ເອົາໃນມັນອອກເນາະ ໃນອອກງ່າຍໆ ເພາະວ່າມັນຊິຢູ່ໃນໃຈກາງ ມັນຊິບໍ່ຄືໃນໝາກໂມເນາະ. ໃນໝາກໂມຊິເອົາອອກບໍ່ໄດ້ເດີ ກິນ ເຮົາຈະບ້ວນກິນເນາະ. ຖ້າໃນໝາກແຕງມັນຈະກວາດອອກແບບນີ້ເລີຍ ສະບາຍກິນບາດນີ້. ຫິວເຂົ້າແດ່ກໍປານນີ້ພີ່ນ້ອງ ແຊບ. ດຽວກິນໝາກໂມກ່ອນ ມີແຕ່ແນວຢາກ. ໝາກໂມກໍຊິເປັນຟິວໜຶ່ງ ຟິວແບບກິນນ້ຳພີ່ນ້ອງເອີຍ ເພາະວ່າໝາກໂມນີ້ມັນນ້ຳຫຼາຍເນາະ. ກິນປຽງໜຶ່ງນີ້ສ່ຳກິນນ້ຳເຄິ່ງກະຈອກພຸ້ນລະພີ່ນ້ອງນີ້. ມາ ຂໍອະນຸຍາດຈົບຄລິບພີ່ນ້ອງເອີຍ ກິນຕໍ່. ເອົ້າ ຢ່າລືມຝາກກົດໄລກົດຕິດຕາມແດ່ເດີ. ມື້ນີ້ກໍຢູ່ສວນເນາະ. ຄລິບໜ້າພໍ້ກັນທຸກຄົນ ບາຍບາຍ.